ສະບາຍດີ ມື້ນີ້ຊິພາຂຶ້ນຫ້ວຍຂຶ້ນສັນ ໄປເລາະເບິ່ງຕົ້ນໝາກແງວ ວ່າເປັນແນວໃດ ວ່າຊິພໍມີຮອກບໍ່ ພໍຊິໄດ້ຍິງຮອກໃຫ້ເບິ່ງບໍ່. ດຽວມາຕິດຕາມກັນເລີຍວ່າຊິເປັນໃດ. ຮອດຕົ້ນແລ້ວເຮົາຊິຖ່າຍໃຫ້ເບິ່ງອີກ ແລ້ວກະມີຮອກເປັນຈັ່ງໃດຈຶ່ງຊິໄດ້ຖ່າຍຍິງໃຫ້ເບິ່ງ. ມາຕິດຕາມກັນເລີຍເດີ. ເຫັດໃຫຍ່ແລ້ວ ຫາກະດີໄຂ່ ໄຂ່ໄດ້ສາມທິດນຳຂຶ້ນມາແລ້ວ. ອີກໂຕໜຶ່ງລະບໍ່ກ້າຂຶ້ນມາ ຄັນໄລ່ລົງເມືອລະເມືອເລີຍ. ອັນນີ້ໄລ່ລົງແລ້ວລັກຂຶ້ນມານຳ. ໄປຊະ. ອັນນີ້ເກັ່ງຫັ້ນນີ້ ໃຫ້ໄປໃສກໍໄປນຳ ມັກໄປປ່ານີ້. ອີກໂຕໜຶ່ງລະແມ່ນໄປໄດ້ຢູ່ ແຕ່ຂີ້ຢ້ານ ບໍ່ຄືໂຕນີ້. ໄປນຳຊະ. ນັ່ງພັກກ່ອນບັດນີ້ ຮ້ອນ. ຈັກໜ່ອຍຍ່າງຂຶ້ນຕໍ່. ໃຫຍ່ແລ້ວ ໄປຍ່າງຕໍ່ ໄປກ່ອນເລີຍ ຄວາມເກັ່ງຫັ້ນນະ. ຮູ້ທາງໝົດແລ້ວ. ເອົາ ໄກໂພດ ເມື່ອຍ ກິນນ້ຳກ່ອນ ນັ່ງພັກກ່ອນ. ມີຫຼາຍປາແຖວນີ້. ອັນນີ້ຖືວ່າເຮົາຍ່າງໄກສົມຄວນ ຫາກໍໄດ້ເຄິ່ງໜຶ່ງ. ດຽວໄປຮອດຕົ້ນໝາກແລ້ວເຮົາຊິຖ່າຍໃຫ້ເບິ່ງອີກ. ມາເລາະທີ່ເຮົາມານອນເດ້ ມານັ່ງຕັກຕົວເຮົາຢູ່ລຸ່ມ. ຫົນທາງເຮົາໄປນີ້ກະລອດຊຸມໄມ້ຮົກ ຂຶ້ນມາຮອດເທິງນີ້ກະທາງພຽງເດ້ ເອົາຍ່າງສະບາຍແດ່ໜ້ອຍໜຶ່ງ. ຊິເມື່ອຍຕອນຂຶ້ນພູຫັ້ນ. ເອົາ ດຽວຮອດຈຸດແລ້ວຊິຖ່າຍໃຫ້ເບິ່ງ. ມີເດ້ ມີເດ້. ອັນນີ້ເຮົາກໍມາຮອດຕົ້ນໝາກແງວແລ້ວ. ອັນນີ້ສອງຕົ້ນ ດຽວອີກຕົ້ນໜຶ່ງຢູ່ພຸ້ນ ເຮົາຊິເບິ່ງຢູ່ຕົ້ນນີ້. ປະໃຫ້ອ້າຍນ້ອງຢູ່ສອງຄົນຢູ່ພີ້ ອີກສອງຄົນຢູ່ພຸ້ນ ເພາະວ່າເຮົາຊິໄປນັ່ງເບິ່ງໝ່ອງຄັກໆ. ມາເບິ່ງນຳກັນວ່າຊິພໍມີຮອກບໍ່ ຊິໄດ້ຍິງໃຫ້ເບິ່ງບໍ່ເນາະ. ດຽວມາຕິດຕາມກັນເລີຍ. ມື້ນີ້ຖືວ່າຍ່າງມາໄກຫຼາຍ ພໍດີຊົ່ວໂມງກັບ 30 ນາທີ. ມາຕິດຕາມກັນເລີຍ. ກຳລັງກະກຽມເຮັດຫານກ່າຍ ແລ້ວເຮົາຊິຍິງກົກນີ້ ຮອກມັນຈະມາແລ້ວນັ້ນ. ດຽວເຮົາເຮັດບ່ອນກ່າຍນີ້ກ່ອນ ເຮົາຈະນັ່ງບ່ອນນີ້. ດຽວມາຕິດຕາມກັນເລີຍເດີ ວ່າຈະເປັນແນວໃດ. ມື້ນີ້ມາໄກຄືເວົ້າຫັ້ນແຫຼະ ຝາກຕິດຕາມເດ້. ມີແຕ່ຕິດຕາມເບິ່ງນຳກັນວ່າຊິພໍມີຮອກເຂົ້າບໍ່ ເຮົາຊິໄດ້ຍິງໃຫ້ເບິ່ງບໍ່ເດີ. ດຽວຕິດຕາມນຳກັນ ດຽວເຮັດບ່ອນຍິງກ່ອນ. ແງວຮອກກິນເຕັມເລີຍ ຕົກເຕັມຢູ່ພື້ນ. ຮອກແດງໃຫຍ່. ປົດກ້ອງສະໂຄບແຄມອອກແລ້ວ ເພາະວ່າມັນເອົາຕຶບແດ່ ຍິງຍາກ. ຮອກມາສາມໂຕ ຍິງບໍ່ທັນ. ດຽວເປັນຈັ່ງໃດເຮົາຈຶ່ງຊິສະຫຼຸບໃຫ້ເບິ່ງເດີ ເພາະວ່າມັນຊິບໍ່ໄດ້ຍິງຮອກໃສ່ກ້ອງສະໂຄບແຄມ. ເຮົາກໍຍິງຕົກຫຼາຍໂຕແລ້ວ ແຕ່ວ່າອ້າຍນ້ອງຍັງເກັບຢູ່ລຸ່ມຫັ້ນ. ມັນເອົາຕຶບແດ່ ມືດແລ້ວ ບໍ່ເຫັນ. ອັນນີ້ໝາກແງວຮອກກິນ ຮອກກິນຫຼາຍ ຫຼາຍເດ້ໝາກແງວນີ້ ຮອກເຂົ້າກໍຫຼາຍ ແຕ່ມັນຄ່ອນຂ້າງຕຶບ ແກະກິນຫຼາຍ. ດຽວເປັນຈັ່ງໃດມື້ໜ້າເຮົາຊິມາຍິງໃໝ່. ອັນນີ້ເອົາມືດເລີຍ. ມາກນະ ທາງຫ້ວຍ. ນີ້ກໍແມ່ນຮອກເຮົາຍິງໄດ້ສອງ ສີ່ ຫ້າໂຕ ເສຍດາຍຊອກບໍ່ເຫັນສາມສີ່ໂຕ ກັບບໍ່ຕາຍ ໄດ້ຕົກລົງແລ້ວກໍແລ່ນຊະ. ເອົາ ມື້ໜ້າເຮົາຊິມາຕິດຕາມແດ່ ເຮົາຊິລົງເມືອລະ. ອັນນີ້ເຮົາກໍລົງເມືອລະ. ຈັ່ງໄດ້ຈັກ 4 ບາດ 5 ບາດ. ໄກເຕີບລົງເມືອ ມື້ໜ້າຂຶ້ນມາໃໝ່ ຮອກຫຼາຍ. ເອົາ ລົງເມືອກັນເດີ. ຂອບໃຈທີ່ຕິດຕາມ.